ສະບາຍດີທຸກຄົນ ແລະ ນີ້ກໍຈະເປັນ EP ທີ 2 ຊຶ່ງ EP ນີ້ນຸດຈະມາສອນທຸກຄົນຜູກບັນຊີເຂົ້າເທຣດໃນແອັບຂອງ MT5 ໃນໂບຣກເກີຂອງ Market for You ແລະ ທີ່ສຳຄັນ ມື້ນີ້ນຸດຈະມາສອນພື້ນຖານການນຳໃຊ້ແອັບຂອງ MT5 ບໍ່ວ່າຈະເປັນຂັ້ນຕອນການເປີດອອເດີ, ປິດອອເດີ ແລະ ລວມໄປເຖິງຂັ້ນຕອນການຕັ້ງ TPSL ຕັ້ງແບບໃດ. ດຽວມື້ນີ້ເຮົາມາຮຽນຮູ້ນຳກັນເລີຍ ຄລິບດຽວຈົບ. ກ່ອນອື່ນເນາະ ເຮົາຕ້ອງລັອກອິນເຂົ້າສູ່ລະບົບຂອງໂບຣກເກີ Market for You ກ່ອນ. ຫຼັງຈາກທີ່ເຮົາສະໝັກສຳເລັດເປັນທີ່ລຽບຮ້ອຍໝົດແລ້ວເນາະ ໃຫ້ເຮົາເຂົ້າມາທີ່ແອັບ Gmail ປຶບ ແລ້ວໃຫ້ເຮົາຫາຂໍ້ຄວາມເນາະ ຫາຂໍ້ຄວາມທີ່ເປັນ Market for You ການລົງທະບຽນເສັດສົມບູນ ຍິນດີຕ້ອນຮັບເຂົ້າສູ່ Market for You ໂຕນີ້ນີ້. ເຮົາເລື່ອນລົງມາ ຈະເຫັນວ່າໂຕນີ້ເນາະ ຈະເປັນບັນຊີຂອງ MT5 ຂອງເຮົາ ຊຶ່ງກໍຈະມີທັງເລກ MT5 ແລະ ລະຫັດຜ່ານ ຊຶ່ງໂຕນີ້ເນາະ ເຮົາຕ້ອງໄດ້ບັນທຶກເນາະ ເພາະວ່າເຮົາຈຳເປັນທີ່ຈະຕ້ອງໃຊ້. ມີຊື່ເຊີບເວີຢູ່ນີ້ເນາະ ໃຫ້ເຮົາມາຄັດລອກເອົາຊື່ເຊີບເວີໂຕນີ້ເລີຍ. ໃຫ້ເຮົາເຂົ້າໄປທີ່ແອັບຂອງ MT5 ໂຕນີ້ເນາະ ຈະເປັນແອັບຂອງ MT5 ໃຫ້ເຮົາດາວໂຫຼດມາເລີຍ. ຫຼັງຈາກທີ່ໂຫຼດມາໃໝ່ໆແລ້ວເນາະ ສາມາດທຳຕາມເລີຍ, ກົດອະນຸຍາດ, ກົດຍອມຮັບ, ຕີນກາອອກ. ຫຼັງຈາກນັ້ນເນາະ ໃຫ້ເຮົາມາຄົ້ນຫາຊື່ໂບຣກເກີຢູ່ນີ້ ແລະ ໃຫ້ເຮົາວາງເຊີບເວີໂຕທີ່ເຮົາຄັດລອກມາຫວ່າງກີ້ນີ້ໃສ່ເນາະ. ນີ້ກໍຂຶ້ນມາສຳເລັດເປັນທີ່ຮຽບຮ້ອຍແລ້ວ, ໃຫ້ເຮົາຄັດລອກເອົາແຕ່ເທົ່ານີ້ກໍພໍ. ຫຼັງຈາກນັ້ນຄລິກເຂົ້າໄປເລີຍ. ໂຕນີ້ຈະເປັນເຊີບເວີ, ເບິ່ງເຊີບເວີບ່ອນນີ້ເນາະ ກໍຈະມີບັນຊີເດໂມ ແລ້ວກໍຈະມີບັນຊີຈິງ. ໂຕນີ້ເຮົາເປີດເປັນບັນຊີຈິງເນາະ, ໃຫ້ເຮົາມາເລືອກໂຕຄລາສສິກໂຕນີ້ ທີ່ແອັບ Gmail ອີກຄັ້ງໜຶ່ງເນາະ, ແລ້ວມາຄັດລອກເອົາໂຕທີ່ລັອກອິນນີ້. ໂຕນີ້ຈະເປັນເລກຂອງ MT5 ເຮົາກໍເອົາມາວາງໃສ່ໃນຫ້ອງຂອງຊື່ການລົງຊື່ເຂົ້າໃຊ້. ມາຄັດລອກເອົາລະຫັດຜ່ານ, ໂຕນີ້ຈະເປັນລະຫັດຜ່ານ, ກັອບປີ້ປຶບ ແລ້ວເອົາມາວາງໃສ່ຫ້ອງຂອງລະຫັດຜ່ານ, ກົດລົງຊື່ເຂົ້າໃຊ້. ໂອເຄ ອັນນີ້ເຮົາບໍ່ບັນທຶກເນາະ. ຖ້າຫາກວ່າຂຶ້ນ 0.00 ແບບນີ້ ແປວ່າການຜູກບັນຊີເຂົ້າໃນແອັບຂອງ MT5 ຂອງເຮົາສຳເລັດເປັນທີ່ຮຽບຮ້ອຍ. ເຕີມເງິນເຂົ້າມາເນາະ ສາມາດເທຣດໄດ້ເລີຍ. ນຸດຈະມາແນະນຳການເພີ່ມບັນຊີທົດລອງສຳລັບມືໃໝ່ເນາະ ທີ່ເຂົ້າມາເທຣດຍັງບໍ່ພ້ອມທີ່ຈະໃຊ້ບັນຊີຈິງເທື່ອເນາະ, ສາມາດເປີດບັນຊີທົດລອງມານຳໃຊ້ໄດ້. ວິທີການເປີດບັນຊີທົດລອງກໍງ່າຍໆເລີຍ, ເຂົ້າມາທີ່ໜ້າຕ່າງຂອງໂບຣກເກີ Market for You, ຫຼັງຈາກນັ້ນກົດເພີ່ມບັນຊີທົດລອງ. ເຮົາມາເລືອກວ່າເຮົາຈະເພີ່ມບັນຊີເດໂມຂອງແອັບໃດ MT4 ຫຼື MT5, ຊຶ່ງນຸດໃຊ້ MT5 ເນາະ, ກໍຈະໃຊ້ເປັນ MT5. ເລເວີເຣດນີ້ ສຳລັບນຸດເນາະ, ນຸດຈະໃຊ້ເປັນ 1/4000 ເລີຍ, ເລເວີເຣດຈະໃຊ້ 4000. ເລເວີເຣດແມ່ນຫຍັງ ຫຼືວ່າມີຄວາມຈຳເປັນໃນການໃຊ້ເທຣດແບບໃດ? ໂຕນີ້ເນາະ ແມ່ນນຸດໄດ້ເຮັດຄລິບລົງໃຫ້ແລ້ວເດີ. ສຳລັບໃຜທີ່ເປັນມືໃໝ່ບໍ່ຮູ້ເນາະ, ສາມາດຍ້ອນກັບໄປເບິ່ງຄລິບຍ້ອນຫຼັງໃນໜ້າຊ່ອງຂອງນຸດໄດ້ເລີຍ. ຄລິກເຂົ້າໄປສ້າງບັນຊີເລີຍເນາະ. ໂອເຄ ແລະ ນີ້ກໍຈະເປັນເລກ MT5 ເນາະ, ແລ້ວກໍຈະເປັນລະຫັດຜ່ານ, ແລ້ວກໍຈະເປັນເຊີບເວີ. ເຮົາມາເຂົ້າແອັບ MT5 ເພື່ອຫຍັງ? ເພື່ອເພີ່ມບັນຊີທົດລອງ. ແລ້ວມາທີ່ການຕັ້ງຄ່າ, ແລ້ວມາກົດທີ່ບັນຊີໃໝ່, ແລ້ວມາເລືອກເຊີບເວີໂຕນີ້ກໍໄດ້ເລີຍເນາະ, ເຊີບເວີໂຕທີ່ເຮົາເຄີຍໃຊ້ໄປ. ແລ້ວມາປ່ຽນເນາະ, ປ່ຽນເຊີບເວີໂຕນີ້ເປັນບັນຊີເດໂມ ຫຼືວ່າບັນຊີທົດລອງ. ເຮົາຄັດລອກເອົາເຂົ້າສູ່ລະບົບນີ້ ມາວາງໃສ່ໃນຫ້ອງຊື່ການລົງຊື່ເຂົ້າໃຊ້. ແລ້ວສຳເລັດແລ້ວເນາະ, ມາຄັດລອກເອົາລະຫັດຜ່ານອີກຄັ້ງ. ໂອເຄ ເມື່ອສຳເລັດແລ້ວເນາະ, ກົດລົງຊື່ເຂົ້າໃຊ້. ອັນນີ້ຈະກົດໄມ້ບັນທຶກນະ. ຕອນນີ້ກໍຖືວ່າສຳເລັດໃນຂັ້ນຕອນການຜູກບັນຊີທົດລອງ, ຈະໄດ້ມາຢູ່ 100, ໂຕນີ້ຈະເປັນ 100 USDT. ກ່ອນອື່ນໝົດເນາະ, ທຸກຄົນເຂົ້າມານີ້ນະ ໃຫ້ມາເບິ່ງເນາະ, ໂຕນີ້ນະ, ບ່ອນນີ້ຈະເປັນສະກຸນເງິນ ຫຼືວ່າຄູ່ເງິນທີ່ເຮົາເບິ່ງຢູ່ປັດຈຸບັນ, ແຕ່ວ່າສ່ວນຫຼາຍແມ່ນນຸດຈະໃຊ້ເປັນທອງຄຳ, ປ່ຽນເປັນກາບຂອງທອງຄຳເນາະ. ອັນດັບແລກກໍຄືໃຫ້ເຮົາມາທີ່ບິກບ່ອນນີ້, ໂຕໃດທີ່ເຮົາບໍ່ຕ້ອງການໃຊ້ ມັນອຸຍຸອາຍະເນາະ, ໃຫ້ເຮົາຕິກລົບອອກໄດ້ເລີຍ. ແລ້ວກໍກົດຖັງຂະຫຍະລົບໄດ້ເລີຍ. ແລະ ທີນີ້ເຮົາຕ້ອງການທີ່ຈະເພີ່ມກາບເຂົ້າມາເນາະ, ກໍມາທີ່ຄົ້ນຫາ, ເຮົາຄົ້ນຫາຊື່ທີ່ເປັນ XAUUSD, ໂຕນີ້ຈະເປັນກຣາຟຂອງທອງຄຳເນາະ. ຫຼັງຈາກນັ້ນກົດຕິກເອົາເລີຍ, ຕິກເອົາບາດໜຶ່ງເນາະ, ແລ້ວກໍກັບອອກເລີຍ, ກັບອອກອີກບາດໜຶ່ງ. ຕອນນີ້ກໍຖືວ່າຈະໄດ້ກາບຂອງທອງຄຳມາເປັນທີ່ຮຽບຮ້ອຍ. ຄລິກຊື່ຂອງ XAUUSD ໄປຄັ້ງໜຶ່ງເນາະ ແລ້ວກົດໄປທີ່ກຣາບ. ໃຫ້ເຮົາມາສັງເກດຢູ່ບ່ອນນີ້ເນາະ ຖືວ່າຕອນນີ້ເຮົາມາທີ່ກາບຂອງ XAUUSD ສຳເລັດ. ຖ້າທຸກຄົນແບບກາບມັນຢູ່ຈ້ຳຫັ້ນນະ ໃຫ້ທຸກຄົນມາສັງເກດເບິ່ງເນາະ ພະຍາຍາມດຶງລູກສອນນ້ອຍໆຢູ່ນີ້ນະ ດຶງລູກສອນນ້ອຍໆໂຕນີ້ອອກມາ ເຫັນບໍ່? ລູກສອນນ້ອຍໆສາມຫຼ່ຽມຢູ່ລຸ່ມນີ້ ພະຍາຍາມດຶງອອກມາ ແລ້ວເຮົາຈະດຶງກາບໄດ້ກວ້າງເນາະ ປະມານນີ້ເລີຍ. ເຮົາຢາກໄດ້ແບບສ່ຳໃດເນາະ ເຮົາກະດຶງສ່ຳນັ້ນເລີຍ ປະມານນີ້. ເຮົາມາເບິ່ງບ່ອນນີ້ເນາະ M1 M5 M15 ໂຕນີ້ລ້ວນແລ້ວແຕ່ເປັນທາມເຟຣມຕໍ່ໜຶ່ງແທ່ງທຽນ. ດຽວໜູຈະປ່ຽນເປັນທາມເຟຣມ 5 ນາທີນະ ໜຶ່ງແທ່ງທຽນກໍຈະເທົ່າກັບ 5 ນາທີ. ດຽວເຮົາມາເບິ່ງການຕັ້ງຄ່າກັນອີກໜ້ອຍໜຶ່ງ ທີ່ການຕັ້ງຄ່າ ແລ້ວມາກົດທີ່ກາບ. ສຳລັບການຕັ້ງຄ່າໂຕນີ້ ໃຫ້ທຸກຄົນເປີດຕາມນຸດໄດ້ເລີຍ. ການນັບຖອຍຫຼັງຂອງລາຄາປິດຂອງແທ່ງທຽນເນາະ ໂຕນີ້ກໍຄືເຮົາຈະຮູ້ວ່າແທ່ງທຽນຈະປິດໃນອີກຈັກນາທີ ເປີດໄວ້ເລີຍ. ມາປິດໂຕປະຫວັດການເທຣດເນາະ ປະຫວັດການເທຣດໂຕນີ້ກໍຄື ເວລາເຮົາກົດເປີດອໍເດີໄປຫັ້ນນະ ແລ້ວເຮົາປິດ ມັນຈະເປັນລູກສອນ ສະນັ້ນຖ້າມັນເກະກະ ເຮົາກໍປິດອອກ. ນີ້ເຫັນບໍ່? ເຮົາຈະຮູ້ວ່າອີກຈັກນາທີແທ່ງນີ້ຈຶ່ງຈະປິດ. ທີນີ້ເນາະ ເຮົາມາກົດບ່ອນນີ້ ບ່ອນນີ້ຈະເປັນປຸ່ມທີ່ເຮົາສາມາດກົດຊື້ກົດຂາຍໄດ້. ທາງຂ້າງເບື້ອງຊ້າຍມືເນາະ ຈະເປັນປຸ່ມຂາຍ, ເບື້ອງຂວາມືຈະເປັນປຸ່ມຊື້ ຫຼືວ່າປຸ່ມບາຍ, ສ່ວນເຄິ່ງກາງຈະເປັນປຸ່ມປັບເງິນຕໍ່ໜຶ່ງລັອດ. ຊຶ່ງມືໃໝ່ນຸດແນະນຳໃຫ້ເທຣດໄມ້ລະ 0.01 ສຳລັບການຄຳນວນກຳໄລຂາດທຶນໃຫ້ແບບໃດ? ຊຶ່ງໂຕນີ້ກໍຈະອີງຕາມລາຄາ, ຊຶ່ງນຸດເຄີຍເຮັດຄລິບສອນໄປແລ້ວເນາະ, ສາມາດເຂົ້າໄປເບິ່ງຄລິບຍ້ອນຫຼັງໄດ້. ການເທຣດ Forex ເຮົາສາມາດຖືສັ້ນຖືຍາວໄດ້ໝົດ. ໂຕນີ້ແມ່ນຈະເປັນໂຕທີ່ເຮົາເອົາມາໃຊ້ຕີເນາະ, ເຫັນບໍ່? ໃຊ້ຕີເປັນເສັ້ນຊື່, ໃຊ້ມາກ, ໃຊ້ວິເຄາະກາບຫຍັງຕ່າງໆໄດ້. ແຕ່ສ່ວນໃຫຍ່ນຸດແມ່ນຈະໃຊ້ວິເຄາະໃນ TradingView ແລ້ວກະມາກົດເທຣດໃນ MT5. ສ່ວນໂຕນີ້ເນາະ, ໂຕນີ້ F ໂຕນີ້ຈະເປັນໂຕທີ່ເພີ່ມ Indicator ເຂົ້າມາເນາະ, ເຮົາສາມາດໃຊ້ Indicator ໃນນີ້ກໍໄດ້. ຕົວຢ່າງວ່າ ເພີ່ມມາປະມານນີ້. ຄັນເຮົາບໍ່ຢາກໃຊ້ເນາະ, ຄັນເຮົາບໍ່ຢາກໃຊ້ ເຮົາກໍມາກົດບ່ອນເກົ່າ ແລ້ວມາກົດລົບອອກໄດ້ເລີຍ, ກົດປັດອອກໄດ້ເລີຍ. ສົມມຸດວ່ານຸດເຊລເນາະ, ແລ້ວໃຫ້ເຮົາມາຕິກ ຂ້າພະເຈົ້າຕົກລົງຍອມຮັບເງື່ອນໄຂ. ສົມມຸດວ່າໄມ້ນີ້ນຸດວິເຄາະວ່າເຊລ, ອັນນີ້ເປັນພຽງຕົວຢ່າງເດີ, ເຊລປຶບ ນີ້ເຫັນບໍ່? ເສັ້ນໂຕນີ້ແປວ່າເຮົາເຊລສຳເລັດເປັນທີ່ຮຽບຮ້ອຍ. ຕອນນີ້ເຮົາເຊລໄດ້ຢູ່ໃນລາຄາ 4030. ຖ້າຫາກວ່າກາບຂຶ້ນ 4031 ເທົ່າກັບ 100 ຈຸດ ກໍຈະເທົ່າກັບ 1 ຫຼຽນ. ມັນກໍຈະບວກລົບຕາມລາຄາທີ່ກາບແລ່ນເລີຍ. ຊຶ່ງຕອນນີ້ເຮົາຕິດລົບຢູ່ເນາະ, ເຫັນບໍ່? ມັນກໍຈະບອກວ່າຕອນນີ້ເຮົາລົບຢູ່ 2 ຫຼຽນ. ຈະມາສອນຕັ້ງ TPSL ກ່ອນ. ວິທີການຕັ້ງ TPSL ເນາະ, ໃຫ້ມາກົດເສັ້ນໂຕໄມ້ທີ່ເຮົາເຊລນີ້ນະ, ມັນມີສອງວິທີເນາະ, ດຽວນຸດຈະແນະນຳວິທີນີ້ກ່ອນ. ມາກົດໄມ້ທີ່ເຮົາເຊລ ກໍຄືເສັ້ນສີແດງບ່ອນເຮົາເຊລນີ້. ຖ້າເຮົາຈະຕ້ອງການປິດ ກໍດຶງລູກສອນມານີ້ເລີຍ. ແຕ່ຖ້າເຮົາຕ້ອງການຈະຕັ້ງ SL ກໍມາກົດ SL ປຶບ ໄມ້ເຊລເຮົາຕັ້ງ SL ຢູ່ເທິງເນາະ, ອັນນີ້ເປັນເສັ້ນ SL ເຫັນບໍ່? ມັນກໍຈະມີຊື່ຢູ່ນີ້ ເສັ້ນ SL SL ຢູ່ນີ້. ສົມມຸດວ່ານຸດຕັ້ງຢູ່ ມັນລົບຢູ່ 5 ຫຼຽນ ກໍຈະເທົ່າກັບ 500 ຈຸດ. ສົມມຸດວ່າຕັ້ງມັນລົບຢູ່ 5 ຫຼຽນເນາະ, ຕັ້ງຢູ່ໃນລາຄານີ້ 4035 TP ເນາະ, TP ຕົວຢ່າງວ່ານຸດຕັ້ງຢູ່ 10 ຫຼຽນຊີ້ 1000 ຈຸດ. ໂຕນີ້ຕົວຢ່າງວ່າ TP ນຸດຕັ້ງຢູ່ເທົ່ານີ້, ເສັ້ນ TP ກໍລາກລົງມາເນາະ, ເຮົາຢາກໄດ້ເທົ່າໃດເຮົາກໍລາກລົງມາ, ກໍອີງຕາມລະບົບ ອີງຕາມເຮົາວິເຄາະຫັ້ນແຫຼະ. ແລ້ວກໍ TP ຢູ່ນີ້, ຫຼັງຈາກຕັ້ງສຳເລັດແລ້ວ ມາກົດຢູ່ບ່ອນນີ້ ລູກສອນນ້ອຍໆຟ້າໆຢູ່ບ່ອນນີ້ ແລ້ວກົດປັບປ່ຽນ ປຶບ ໂອເຄ. ຕອນນີ້ເຮົາຕັ້ງ SL ຕັ້ງ TP ສຳເລັດເປັນທີ່ຮຽບຮ້ອຍເນາະ. ໂຕນີ້ຈະເປັນເສັ້ນ TP ແລະ ເສັ້ນ SL ຂອງເຮົາ. ຖ້າກາບໄປກິນ ຫຼືວ່າໄປແຕະຝັ່ງໃດຝັ່ງໜຶ່ງ ໄມ້ທີ່ເຮົາເປີດໄປກໍຈະຕັດອອກອັດຕະໂນມັດເລີຍ. ຫຼືຖ້າຫາກວ່າເຮົາຕັ້ງ SL TP ອີກວິທີໜຶ່ງເນາະ ກໍຄືມາທີ່ການຊື້ຂາຍ ແລ້ວປັດອໍເດີມາທາງຂ້າງນີ້ໜ້ອຍໜຶ່ງເນາະ, ປັດອໍເດີບ່ອນນີ້ມາທາງຂ້າງໜ້ອຍໜຶ່ງ ແລ້ວມາກົດກາບິກບ່ອນນີ້ ແລ້ວໃຫ້ເຮົາມາຂຽນລາຄາໃສ່ຢູ່ບ່ອນນີ້ວ່າເຮົາຕ້ອງການຈະຕັ້ງ stop loss ກໍຄື SL ໃນລາຄາເທົ່າໃດ ແລ້ວກໍຕັ້ງ TP ໃນລາຄາເທົ່າໃດ. ສົມມຸດວ່າຕັ້ງສຳເລັດແລ້ວກົດປັບປ່ຽນໄດ້ເລີຍ. ຖ້າເຮົາຕ້ອງການຈະປິດອໍເດີແບບລວບທັງໝົດ, ສົມມຸດວ່ານຸດເປີດເຊລ ເຊລ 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 ຢ້ຳແບບນີ້ເນາະ, ສົມມຸດເດີ ສົມມຸດວ່າເຮົາຈະເປີດອໍເດີແບບປິດລວບເລີຍເນາະ, ກໍໃຫ້ມາກົດການຊື້ຂາຍ ແລ້ວມາກົດສາມຈ້ຳນ້ອຍໆນີ້ ກົດສາມຈ້ຳປຶບ ສາມາດກົດປິດສະຖານະທັງໝົດໄດ້ເລີຍ ມັນກໍຈະປິດໃຫ້ເຮົາທັງໝົດເລີຍ ປຶບ ໂອເຄ ຖືວ່າຕອນນີ້ເຮົາປິດໄມ້ອອກທັງໝົດແລ້ວ. ແລ້ວມາເບິ່ງປະຫວັດເນາະ ໂຕນີ້ຈະເປັນປະຫວັດອໍເດີທີ່ເຮົາເປີດ ຫຼືວ່າອໍເດີທີ່ເຮົາເທຣດ ກໍຈະໄດ້ປະມານນີ້ເລີຍ. ອັນນີ້ກໍຈະເປັນພື້ນຖານຂອງການນຳໃຊ້ແອັບ MT5 ຄ່າວໆເນາະ.